ຳໂມ ຫະເວ ຣັກຂະຕິ ທຳມາຈາຣິງ ທຳຍ່ອມຮັກສາຜູ້ປະພຶດທຳນະ. ຄວາມດີກໍຍ່ອມຮັກສາຜູ້ປະພຶດຄວາມດີ ຊີ້ນະ. ພະຜູ້ມີພະພາກເຈົ້າວ່າ ໃຫ້ເຮົານັ້ນໄດ້ມີສະຕິ ໄດ້ມີສຳປະຊັນຍະ ໄດ້ມີປັນຍາ ໄດ້ມີການໃຄ່ຄວນ ມີການໄດ້ພິຈາລະນາ ເພື່ອຈະເຮັດໃຫ້ໜ້າທີ່ ຫຼື ການງານຂອງເຮົາ ຫຼື ຊີວິດປະຈຳວັນຂອງເຮົານີ້ ທີ່ຕ້ອງປະກອບໄປດ້ວຍທຳ. ເນື້ອໃນຫຼັກຄຳສອນເພື່ອການປະພຶດຕົນ ແລະ ປະພຶດທຳ. ວັນນີ້ກໍຈະໄດ້ເວົ້າເລື່ອງທຳມະ ກ່ຽວກັບການປະຕິບັດທຳໃນຊີວິດປະຈຳວັນ. ເພາະວ່າໃນຊີວິດປະຈຳວັນນີ້ຕ້ອງໃຫ້ເປັນການປະພຶດທຳໄປນຳ. ຄວາມໝາຍກໍວ່າການປະພຶດທຳນັ້ນຢ່າງໃດ? ຄືໃຫ້ເຮົາມີຄວາມລະມັດລະວັງ. ລະວັງຢ່າງໃດ? ເວົ້າຢ່າງໜຶ່ງເອີ້ນວ່າ ລະວັງຝ່າຍບາບອະກຸສົນບໍ່ໃຫ້ເກີດຂຶ້ນ ຫຼື ລະວັງຝ່າຍຄວາມບໍ່ດີທັງຫຼາຍນະ ບໍ່ໃຫ້ເກີດຂຶ້ນ ຫຼື ຝ່າຍທີ່ມັນບໍ່ເປັນປະໂຫຍດບໍ່ໃຫ້ເກີດຂຶ້ນ ຝ່າຍທີ່ທາງເສື່ອມເຮົາບໍ່ໃຫ້ເກີດຂຶ້ນ ຝ່າຍທີ່ເປັນອະທຳບໍ່ໃຫ້ເກີດຂຶ້ນ ຝ່າຍທີ່ເປັນໄປເພື່ອຄວາມມືດມາແລ້ວກໍມືດໄປນະ ເຮົາບໍ່ໃຫ້ເກີດຂຶ້ນ. ຖ້າວ່າຝ່າຍອະກຸສົນຖ້າເກີດຂຶ້ນແລ້ວ ໃຫ້ເຮົາໄດ້ມີສະຕິ ມີປັນຍາທີ່ຈະລະອອກໄປ. ຝ່າຍທີ່ບໍ່ເປັນປະໂຫຍດ ເຮົາກໍລະອອກໄປ, ຝ່າຍມີໂທດ ເຮົາກໍລະອອກໄປ, ຝ່າຍອະກຸສົນ ເຮົາກໍລະອອກໄປ, ຝ່າຍບາບ ເຮົາກໍລະອອກໄປ ຫຼື ຝ່າຍບໍ່ດີທັງຫຼາຍ ເຮົາກໍລະອອກໄປ ຫຼື ຝ່າຍໃດທີ່ເຮັດໄປແລ້ວ ເຮັດໃຫ້ເກີດຄວາມທຸກ ປະກອບດ້ວຍຄວາມທຸກ ເຮົາຈະລະອອກໄປ. ອັນນີ້ ການລະອອກໄປນີ້ຢ່າງໃດ? ພະຜູ້ມີພະພາກເຈົ້າວ່າ ໃຫ້ເຮົານັ້ນໄດ້ມີສະຕິ ໄດ້ມີສຳປະຊັນຍະ ໄດ້ມີປັນຍາ ໄດ້ມີການໃຄ່ຄວນ ມີການໄດ້ພິຈາລະນາ ເພື່ອຈະເຮັດໃຫ້ໜ້າທີ່ ຫຼື ການງານຂອງເຮົາ ຫຼື ຊີວິດປະຈຳວັນຂອງເຮົານີ້ ທີ່ຕ້ອງປະກອບໄປດ້ວຍທຳ. ປະກອບດ້ວຍທຳກໍຄືໝາຍເຖິງວ່າ ຄືການປະພຶດກໍວ່າໄດ້ ຫຼື ການປະຕິບັດກໍວ່າໄດ້ ຫຼື ການກະທຳ ຫຼື ການເຮັດ ການເວົ້າ ການຄິດ ນີ້ໃຫ້ເຮົາໄດ້ເຂົ້າໃຈວ່າ ມັນຄິດດີມີ ຄິດທາງບໍ່ດີກໍມີ ເວົ້າດີມີ ເວົ້າທາງບໍ່ດີກໍມີ ເຮັດດີກໍມີ ເຮັດທາງບໍ່ດີກໍມີ. ນີ້ເຮົາໄດ້ພິຈາລະນາ ເພາະວ່າໃນຊີວິດປະຈຳວັນຂອງເຮົາ ແຕ່ຄວາມມຸ່ງໝາຍຂອງເຮົາກັນໃນການປະພຶດທຳ ແຕ່ສ່ວນການງານຂອງເຮົານັ້ນ ໝາຍເຖິງວ່າປະກອບໃນອາຊີບທີ່ດີທັງໝົດແຫຼະ ບໍ່ວ່າເປັນອາຊີບຊາວນາ ຫຼື ຊາວສວນ ຫຼື ກະສິກຳ ຫຼື ວານິຊະກຳ ອາຊີບການປູກຝັງ ອາຊີບການຄ້າຂາຍ ອາຊີບຂອງລາຊະການ ຫຼື ອັນນັ້ນມັນເປັນອາຊີບທີ່ເຮົາມີຢູ່ແລ້ວ ທີ່ປະກອບໄປດ້ວຍ ເຫັນວ່າເປັນປະໂຫຍດທຸກຢ່າງ ແຕ່ອາຊີບຂອງເຮົານັ້ນເນາະ ແຕ່ເຮົາກໍໄດ້ລະວັງໃນສ່ວນທີ່ບາບອະກຸສົນ ໝາຍເຖິງທາງໃຈນະ ເພາະວ່າທາງໃຈມັນຈະຄິດບາບອະກຸສົນນີ້ ຄິດໂລບ ຄິດອິດສາພະຍາບາດ ມີຄວາມເຫັນຜິດຈາກສິນຈາກທຳ ຈາກຄອງທຳ. ອັນນີ້ເອີ້ນວ່າເຮົາລະວັງໃນຄວາມຄິດ ໃນຊີວິດປະຈຳວັນຂອງເຮົານີ້. ຖ້າເຮົາລະວັງໄດ້ຢ່າງນີ້ ກໍຖືວ່າການປະຕິບັດທຳຂອງເຮົານັ້ນ ຖືວ່າເປັນການປະຕິບັດແລ້ວ. ຖືເຮົາໄດ້ຟັງຄົນອື່ນເວົ້າກໍເປັນການປະຕິບັດທຳ ຫຼື ເຮົາໄດ້ເວົ້າກໍເປັນການປະຕິບັດທຳ, ເຮົາໄດ້ເຮັດກໍເປັນການປະຕິບັດທຳ ຫຼື ເຮົາໄດ້ຄິດກໍເປັນການປະຕິບັດທຳ ເພາະວ່າເຂົ້າໃຈທາງດີ ແລະ ທາງບໍ່ດີ, ເຂົ້າໃຈສິ່ງປະໂຫຍດ ແລະ ບໍ່ເປັນປະໂຫຍດ. ອາຈານຈະວ່າການປະຕິບັດທຳໃນຊີວິດປະຈຳວັນຂອງເຮົານີ້ ຕົວນີ້ຄວນໃຫ້ເກີດມີ. ເພາະວ່າຫຍັງ? ເພາະວ່າມັນເປັນປະໂຫຍດຕົນເອງ ເປັນປະໂຫຍດຜູ້ອື່ນ. ເພາະວ່າການປະຕິບັດທຳນີ້ມັນຈະເອີ້ນວ່າ ມັນເວົ້າໂດຍລວມ ມັນເປັນສັດຈະທຳ ມັນເປັນຄວາມຈິງ. ຄວາມຈິງຕົວນີ້ຈະເຫັນທາງຜິດກໍເປັນຄວາມຈິງ ທາງຖືກກໍເຫັນວ່າມັນເປັນຄວາມຈິງນະ ແລ້ວຈັ່ງໃຄ່ຄວນພິຈາລະນາວ່າ ສິ່ງໃດທີ່ມັນເປັນປະໂຫຍດ ສິ່ງໃດມັນບໍ່ມີໂທດ ສິ່ງໃດມັນທາງຈະເລີນ ສິ່ງໃດທີ່ມັນໃຫ້ເກີດຄວາມສຸກ ສິ່ງໃດທີ່ມັນເຮັດແລ້ວໃຫ້ເກີດຄວາມຮັກຄວາມພໍໃຈ ເອີ້ນວ່າຄວາມສາມັກຄີກັນ ຫຼືວ່າເອີ້ນວ່າໃຫ້ເກີດຄວາມເມດຕາຕໍ່ກັນ. ຄວາມໝາຍຄວາມເມດຕານີ້ຄືວ່າ ເຮັດແລ້ວມັນເປັນປະໂຫຍດທັງເຮົາເອງ ແລະກໍປະໂຫຍດທັງຜູ້ອື່ນ ແລະກໍປະໂຫຍດທັງສອງຝ່າຍ. ຈະວ່າການປະພຶດທຳ ການປະຕິບັດທຳໃນຊີວິດປະຈຳວັນ ຕົວນີ້ເຮົາຄວນໃຫ້ເກີດໃຫ້ມີຂຶ້ນມາ. ເພາະວ່າຫຍັງ? ເພາະວ່າໄປໃສເຮົາກໍເໝືອນກັບວ່າ ທຳໂມ ຫະເວ ຣັກຂະຕິ ທຳມະຈາຣິງ ທຳຍ່ອມຮັກສາຜູ້ປະພຶດທຳນະ ຄວາມດີກໍຍ່ອມຮັກສາຜູ້ປະພຶດຄວາມດີ ຊີ້ນະ. ນີ້ກໍຄືດ້ວຍການປະພຶດ ນັບແຕ່ເຮົາຮູ້ເຂົ້າໃຈໃນການຄິດຂອງເຮົາ ການເວົ້າ ການເຮັດຂອງເຮົາ ຫຼືເວົ້າອີກຢ່າງໜຶ່ງກໍຄືວ່າ ເຂົ້າໃຈວ່າຈະວາງຕົນຢ່າງໃດ ອາດຈະໄປໃນບໍລິສັດໃດ ກຸ່ມຄົນໃດ ບຸກຄົນໃດ ໃນຖານະໃດຊີ້ ເຮົາກໍຕ້ອງວາງຈິດຂອງເຮົານັ້ນໃຫ້ຖືກຕ້ອງຕາມຖານະນັ້ນໆ ຕາມເຫດການນັ້ນໆ ແລ້ວເຮົາກໍເຂົ້າໃຈວ່າ ຊິເຫດການໃດກໍຕາມ ຖານະໃດກໍຕາມ ສ່ວນທີ່ເຮົາຈະບໍ່ເຮັດອອກມາ ບໍ່ເວົ້າອອກໄປ ຄືສ່ວນບາບອະກຸສົນ. ແມ້ນແຕ່ເຖິງຄິດອອກໄປກໍໃຫ້ຮູ້ວ່າຄິດຜິດ ແຕ່ບໍ່ສະແດງອອກມາທາງກາຍທາງວາຈາ ນີ້ກໍຖືວ່າ ອັນນັ້ນກໍເປັນການປະພຶດທຳ ແບບວ່າເຮັດໃຫ້ກາຍມີຄວາມບໍລິສຸດ ເຮັດໃຫ້ວາຈານັ້ນມີຄວາມບໍລິສຸດ. ທ່ານພະຜູ້ມີພະພາກເຈົ້າວ່າໃຫ້ເຮົາມີກຸສົນ ກຸສົນໝາຍເຖິງມີຄວາມບໍລິສຸດທັງກາຍ ທັງວາຈາ ທັງໃຈນັ້ນເອງ ໝາຍເຖິງກຸສົນ ຄວາມບໍລິສຸດນັ້ນ ມີຕອນເຊົ້າ ກໍເປັນເລີກດີຍາມດີຂອງເຮົາ ຫຼືຈະມີຕອນສວາຍກໍຈະຖືເປັນເລີກດີຍາມດີຂອງເຮົາ ຫຼືຊິແມ່ນຕອນແລງກໍເປັນເລີກດີຍາມດີຂອງເຮົາ. ສຳມາອາຊີວະນີ້ກໍເປັນການງານຂອງເຮົາເດ້. ການເຮັດທາງກາຍກໍເປັນການງານ, ການເວົ້າທາງວາຈາກໍເປັນການງານ, ແມ້ແຕ່ການຄິດນຶກທາງໃຈກໍເປັນການງານທາງໃຈຄືກັນ. ເພາະວ່າການງານຕົວນີ້ໝາຍເຖິງການປະພຶດທາງກາຍ ທາງວາຈາ ທາງໃຈນະ ເພື່ອໃຫ້ເຮົາເກີດຄວາມບໍລິສຸດ ແລ້ວເຮົາຈຶ່ງຈະໄດ້ເຂົ້າໃຈສ່ວນທຳທີ່ເລິກເຊິ່ງທີ່ເຮົາປະພຶດປະຕິບັດນະ. ເພື່ອຫຍັງບັດນີ້? ເພື່ອຮູ້ຕາມຄວາມເປັນຈິງໃນຮ່າງກາຍ ແລະ ຈິດໃຈນີ້. ເພິ່ນເວົ້າຕາມພາສາທາງພະຜູ້ມີພະພາກເຈົ້າ ເພິ່ນວ່າ ທັງຮູບທັງນາມ ຫຼື ທັງຂັນຫ້າຂອງເຮົານີ້ ທັງຮູບ ເວທະນາ ສັນຍາ ສັງຂານ ວິນຍານ ເພື່ອຮູ້ຕາມຄວາມເປັນຈິງຕົວນີ້. ຮູບບໍ່ທ່ຽງ, ເວທະນາບໍ່ທ່ຽງ, ສັນຍາບໍ່ທ່ຽງ, ສັງຂານບໍ່ທ່ຽງ, ວິນຍານບໍ່ທ່ຽງ. ການເຫັນອັນນີ້ນະ ພະຜູ້ມີພະພາກເຈົ້າວ່າ ອາດຈະລະຄວາມເຫັນຜິດໄດ້. ເມື່ອລະຄວາມເຫັນ, ເມື່ອເຫັນຄວາມບໍ່ທ່ຽງ ຈະລະຄວາມເຫັນຜິດໄດ້ ແລ້ວກໍຈົບ. ເຮົາຈະບໍ່ໄດ້ໄປຕາມເຫັນວ່າບໍ່ທ່ຽງອີກສ່ຳໃດຊີ້ນະ. ພຽງແຕ່ເຮົາເຫັນໄດ້ສ່ຳນີ້ ກໍຖືວ່າກໍໄດ້ປະໂຫຍດຈາກການເຫັນຄວາມບໍ່ທ່ຽງນັ້ນວ່າ ເຮົາເກີດສຳມາທິດຖິ ເກີດຄວາມເຫັນອັນຖືກຕ້ອງ, ເກີດຄວາມເຫັນຖືກຕ້ອງ ນັ້ນຄືເອີ້ນວ່າການປະຕິບັດຂອງເຮົານັ້ນ ຖືວ່າມັນຈະເລີ່ມກ້າວໜ້າເຂົ້າໄປ, ກ້າວໜ້າຂຶ້ນໄປເທື່ອລະໜ້ອຍລະໜ້ອຍ ແລ້ວເຂົ້າໃຈຄວາມບໍ່ທ່ຽງນັ້ນຖືກຕ້ອງ ວ່າອັນຄວາມບໍ່ທ່ຽງນີ້ເພິ່ນໃຊ້ກັບລະບົບຂອງຂັນຫ້າ ພຸດທະເຈົ້າສອນ. ສິ່ງທີ່ເຮົາມາໃຊ້ກໍຄືພີ້ລະ ເດີນຕາມ ອະລິຍະອັດຖະກິກະມັກ ມັກມີອົງແປດ ເປັນການເດີນສາຍກາງ ໂດຍການປະພຶດທັງກາຍ ວາຈາ ໃຈ ທີ່ເປັນກຸສົນໃນຊີວິດປະຈຳວັນນີ້. ອັນນີ້ເອີ້ນວ່າການປະພຶດທຳຂອງເຮົານັ້ນ ເອີ້ນວ່າມັນຈະເລີນ ມັນກ້າວໜ້າ ເຮັດໄປແລ້ວຖືວ່າເກີດຄວາມສຸກໃຫ້ແກ່ເຮົາເອງໄດ້ ເກີດຄວາມສຸກແກ່ຜູ້ອື່ນໄດ້ ຫຼືບໍ່ບຽດບຽນຕົນເອງໄດ້ ຜູ້ອື່ນໄດ້ ທັງສອງຝ່າຍໄດ້. ອັນນີ້ເອີ້ນວ່າເປັນການປະພຶດທຳ. ການປະພຶດທຳນີ້ຄືເຮົາເຂົ້າໃຈແລ້ວເປັນທາງແຫ່ງຄວາມຈະເລີນ ແລ້ວກໍງ່າຍ ແລ້ວກໍສະບາຍ ບໍ່ຍາກ ແລ້ວກໍບໍ່ລຳບາກ ຂຶ້ນກັບບ່ອນວ່າເຮົາຟັງແລ້ວເຂົ້າໃຈກໍໄດ້ເລີຍ. ນັ້ນເອີ້ນວ່າຄວາມຈິງທີ່ຕ້ອງຮູ້ດ້ວຍການຟັງ ແລ້ວຈະເຂົ້າໃຈສັດຈະທຳ. ສະນັ້ນວ່າການງານນັ້ນຂອງເຮົານັ້ນ ເປັນການປະພຶດທຳກໍໄດ້. ຊີວິດປະຈຳວັນຂອງເຮົາຈະເປັນເຫດແຫ່ງຄວາມຈະເລີນໃຫ້ແກ່ເຮົາເອງ, ຄວາມຈະເລີນໃຫ້ແກ່ຜູ້ອື່ນ ຫຼືທັງສອງຝ່າຍ, ຈະເຮັດໃຫ້ເຮົາຢູ່ເຢັນເປັນສຸກ ເພາະເຂົ້າໃຈຊີວິດຂອງເຮົາທີ່ດີທີ່ສຸດ. ກໍໄດ້ກ່າວທຳມະໃນສ່ວນທີ່ເຮັດໃຫ້ເຮົາໄດ້ເຂົ້າໃຈໃນການປະພຶດທຳໃນຊີວິດປະຈຳວັນ ເພື່ອຄວາມຈະເລີນດ້ວຍກັນທຸກທ່ານທຸກຕົນເທີ້ນ.